ເຈ້ວ່າປິດແລ້ວ ອັນນີ້ມັນຄືໄຫຼອັນນີ້. ບິດແຮງ ກອກຢູ່ນີ້ ຫົວຫຼຸດອອກເລີຍ. ຫຼືວ່າໃຫ້ມັນໄຫຼລົງທຳມະຊາດບໍ່? ແມ່ນ ໃຫ້ມັນໄຫຼແບບນີ້. ອໍ ໃຫ້ມັນໄຫຼແບບນີ້ດີກວ່າເນາະ. ແທ້ມັນຄືບໍ່ຕົງແທ້ ໃຫ້ມັນຕົງນະ. ຕຶງແທ້ໂຕນີ້ເນາະ. ຄືນ້ອງກໍຍັງຢາກຊິໄປຂາຍຢູ່ຫວຽດອີກນະ ອ້າຍເອີຍ ຫຼຸດໃຫ້ແດ່ແຫຼະ. ລາຄາເທົ່າໃດນີ້? ຄືນີ້ບໍ່ຂາຍ. ຄືບໍ່ຂາຍຊະ? ບໍ່ ຈ່າຍເງິນກ່ອນແຫຼະ. ບໍ່ ບໍ່ ດຽວຂ້ອຍຊິຈ່າຍໃຫ້ ຂ້ອຍຕໍ່ລາຄາມານີ້. ອ້າວ ແນວໃດບັດນີ້ ເຈົ້າຈ່າຍເງິນໃຫ້ຂ້ອຍກ່ອນ. ຈ່າຍແລ້ວ ດຽວຂ້ອຍຈ່າຍໃຫ້. ອ້າວ ດຽວຂ້ອຍຈ່າຍ. ອ້າຍເອົາໃຫ້ເດີ ນີ້ເດີ. ບໍ່ເປັນຫຍັງ. ບໍ່ ເອົາໂລດເອົາ. ບໍ່ ບໍ່ເອົາ ຕັ້ງໃຈຈະຊ່ອຍ. ບໍ່ ເອົາ ເຮົາບໍ່ເອົາແຫຼະ. ເອົາ ແມ່ນແຫຼະ ເຮົາກໍຢາກຊ່ອຍອ້າຍນັ້ນ. ເອົາ ເຕີມນ້ຳໝອກນ້ຳມັນ. ຢ່າລະ. ໂອ້ຍເນາະ ຄຶ້ມຟ້າຄຶ້ມຝົນອີກແລ້ວພີ່ນ້ອງເອີຍເນາະ ຢ້ານບໍ່ລອດຢູ່ນີ້ ຢ້ານຕົກຢູ່ເນາະ ເພາະວ່າມື້ນີ້ກະປະມານຕີ 4 ຕີ 5 ນີ້ ຟ້າຝົນຕົກລົງກະຖືວ່າເອົາເລື່ອງຢູ່ເນາະພີ່ນ້ອງເນາະ. ອັນນີ້ກະລຸ້ນນຳກັນອີກ ອັນນີ້ກະເນາະ ໂອ້ ຄຶ້ມໆ ຄ້ຳ ຢ້ານຕົກແລ້ວ ພຸ້ນມາແລ້ວພຸ້ນພີ່ນ້ອງເອີຍເນາະ. ໂອ້ຍເນາະ ຊັກເສື້ອຜ້າໜ້າແພນີ້ເກັບເລີຍພີ່ນ້ອງເດີເນາະ. ອັນນີ້ກະເພິ່ນຍັງບໍ່ທັນໄດ້ມາເອົາຢູ່ນີ້ພີ່ນ້ອງເອີຍເນາະ ເອົາມາແຕ່ມື້ວານນີ້ ຈັກແນວໃດເນາະ. ຢ່າ ແລ້ວແຕ່ເພິ່ນພີ່ນ້ອງເອີຍ ແຕ່ວ່າເຄື່ອງຂອງກໍມັນປຽກກໍຊິບໍ່ເປັນຫຍັງລະມັ້ງ ອັນນີ້ພີ່ນ້ອງເອີຍເນາະ. ໂອ້ຍເນາະ ນ້ຳເຮົານີ້ໄປປິດໂຕນັ້ນກ່ອນບໍ່ລະ? ມາປິດກ່ອນພີ່ນ້ອງ ເພາະວ່າກອກເສຍເລີຍພີ່ນ້ອງເອີຍ ກອກວາວເສຍ ກອກນ້ຳ. ໂຕນີ້ກໍອັນ ຍົດນ້ຳອັນນີ້ເນາະ. ໂດຍ. ຕ້ອງຫາພໍ່ເຕັບມາໃສ່ອີກແລ້ວນີ້ກະ ປິດກ່ອນເນາະ. ໂດຍ. ໝູນໄວ້ບໍ່? ເພາະວ່າກອກໂຕນັ້ນມັນກະແຕກຢູ່ນີ້ພີ່ນ້ອງເອີຍ ບໍ່ປິດນ້ຳມັນຊິເສຍຫຼາຍ. ຢຸດແລ້ວບໍ່? ຢຸດແລ້ວບໍ່? ໝູນພີ້ໄດ້ເນາະ. ປິດແລ້ວ. ປິດແລ້ວເນາະ. ໂດຍ. ອັນນີ້ມັນຢາດອັນນັ້ນຊື່ດອກເນາະ. ໂດຍ. ເອົາລະພີ່ນ້ອງເນາະ ກະຖືວ່າສອງມື້ເນາະ ສອງມື້ ສອງມື້ເຄິ່ງເນາະ. ມື້ວານນີ້ກັບຕອນແລງຄືນມື້ກ່ອນພຸ້ນພີ່ນ້ອງເນາະ ທີ່ທາງໝູ່ຊຽງໃຫ້ທາງນ້ອງໆມາບົວລະບັດ ຮັກສາຄວາມສະອາດຊ່ອຍກັນເນາະພີ່ນ້ອງເນາະ. ສຳລັບທາງບ້ານເຊົ່າເນາະ ບ້ານອີກແຫ່ງໜຶ່ງທີ່ເຮົາທີມງານນີ້ແຫຼະພີ່ນ້ອງ ຢູ່ພຸ້ນເຕັມກັນມາພີ້ ສະຫຼັບໝູນວຽນນຳກັນເນາະ. ເອົາກະ ແລະພີ່ນ້ອງເອີຍ ກະຊິມີລາງວັນມອບໃຫ້ທາງນ້ອງເພິ່ນກ່ອນເນາະ ກະເລັກໆນ້ອຍໆ ບໍ່ຫຼາຍດອກພີ່ນ້ອງເອີຍ ຕາມທີ່ມີເນາະ ທາງໝູ່ຊຽງກັບພີ່ນ້ອງເອີຍເນາະ. ທາງນ້ອງເພິ່ນກະມາຊ່ອຍ ກະມີລາງວັນໃຫ້ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ຄລິບນີ້ກະຖືວ່າຈະຂອບມຸກຂອບໃຈທາງນ້ອງໆເພິ່ນເນາະພີ່ນ້ອງເນາະ ແລ້ວກະທາງທີມງານທີ່ມາເບິ່ງມາແຍງນຳກັນພີ່ນ້ອງເອີຍ. ແຕ່ວ່າກະວຽກກະຍັງບໍ່ແລ້ວພີ່ນ້ອງ ຍັງຫຼາຍຢູ່ ເພື່ອຊິໄດ້ຍົກຍ້າຍມາກະ ເພາະວ່າປັກໄຟນີ້ກະຍັງ ຫຼອກໄຟກະມີຫຼອກດຽວໜຶ່ງ. ເພາະວ່າເຮົາຊິໃສ່ເບິ່ງນີ້ປະມານຈຸດໝ່ອງລະບຽງ ໝ່ອງລົດບໍ່ຊຽງຈອດຫັ້ນ ແລ້ວກະຂ້າງນອກພີ້ປະມານສອງຫຼອກ ຂ້າງໃນອີກຫຼອກໜຶ່ງ ແລ້ວກະຫ້ອງນ້ຳອີກປະມານອີກ ໂອ້ ໜຶ່ງ ສອງ ສາມ ສີ່ ປະມານສີ່ຫຼອກ ຫ້າຫຼອກພຸ້ນບໍ່ຈັກພີ່ນ້ອງເນາະ. ໃຫ້ມັນແຈ້ງໂລ່ງສະຫວ່າງແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົາ ກະສຳລັບທາງພີ່ນ້ອງທັກຖາມເຂົ້າມາ ກະເລື່ອງເຮັດວຽກເຮັດງານແບບນີ້ເນາະ ເປັນຫຍັງຄືບໍ່ໃຫ້ທາງເຈົ້າຂອງທີ່ເຮົາເຊົ່ານີ້ມາເຮັດວ່າຊັ້ນເນາະພີ່ນ້ອງ. ອັນນີ້ທາງໝູ່ຊຽງຈະຕອບບອກພີ່ບອກນ້ອງທາງ FC ທີ່ເພິ່ນຍັງອັນນີ້ເນາະ ເພາະວ່າເຮົາເຊົ່ານຳເພິ່ນແຫຼະ ເອົາງ່າຍໆຊະ ເຮົາເຮັດບົວລະບັດເອົາເອງຊະພີ່ນ້ອງເນາະ. ເພາະວ່າໜຶ່ງມາເຈົ້າຂອງບ້ານເຊົ່າເພິ່ນກະບໍ່ໄດ້ຢູ່ນີ້. ມີແຕ່ວ່າເຮົາ ອັນໃດເຮົາເຮັດໄດ້ເຮົາກໍຊ່ອຍກັນ ມັນກໍບໍ່ຍາກດອກພີ່ນ້ອງເອີຍ. ເບິ່ງແຍງຕ່າງພີ່ຕ່າງນ້ອງກໍຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນເນາະ. ອ່ະ ກະມາເບິ່ງຫ້ອງນ້ຳກ່ອນເນາະ. ໄປ ມາພີ້ກ່ອນ. ອັນນີ້ໄມ້ໄຜ່ນີ້ ອ້ ພີ່ນ້ອງເອີຍເນາະ ເຮັດຮາວ ກຳຊິຕາກເສື້ອຕາກແພ. ໂອ້ ອັນນີ້ກໍເຕັມຢູ່. ອັນນີ້ເພາະວ່າເຂົາເຈົ້າຕັດລົງເບິດກໍເລີຍພີ່ນ້ອງເອີຍເນາະ. ອ້າຍເພິ່ນຕັດລົງເບິດກໍເລີຍແຫຼະ ລົງໄວ້ນີ້. ນ້ຳນີ້ກໍ ໂອ້ ເນາະ ເຈ້ວ່າປິດແລ້ວ ອັນນີ້ມັນຄືໄຫຼອັນນີ້. ບິດແຮງ ກອກຕົວນີ້ຫົວຫຼຸດອອກເລີຍ. ຊິໄດ້ປ່ອຍນ້ຳຕົວນີ້ອອກ ແລ້ວລ້າງໃໝ່ແຫຼະພີ່ນ້ອງເນາະ. ຍັງບໍ່ທັນໄດ້ທຳຄວາມສະອາດເລີຍ. ເຊິ່ງກໍຊື້ອັນນ້ຳຢາຂັດຫ້ອງນ້ຳມາຢູ່ ແຕ່ວ່າຍັງບໍ່ທັນໄດ້ມີເວລາພີ່ນ້ອງເນາະ. ປັກຟືນປັກໄຟກໍຊິໃຊ້ສາຍເກົ່ານີ້ແຫຼະ. ນີ້ຊິເປັນຫ້ອງອາບນ້ຳ ຕົວນີ້ກໍຊິເປັນຫ້ອງອັນນີ້ແຫຼະເນາະ. ປ່ອຍອອກແລ້ວກໍລ້າງໃໝ່ຂັດໃໝ່ ໂອເຄແລ້ວພີ່ນ້ອງ. ອັນນີ້ກໍປິດໄວ້ກ່ອນ ເພາະວ່າ ໂອ້ ເນາະ ຫຼຸດໄປແລ້ວປະຕູນີ້ກໍ. ອາບນ້ຳຢູ່ໂລດ ພໍແຮງໄດ້ເນາະ. ໃຊ່ ເຕັມນີ້ ປ່ຽນຝາໃໝ່. ສັງກະສີມັນຖືກນ້ຳຝົນສາດໃສ່ ມັນກໍຢາກອັນນີ້ແດ່ຈັກໜ້ອຍເນາະ. ນະ ທາງບ່າວບຸນ ທາງປະທານປ້ອງກໍຍັງບໍ່ທັນໄດ້ອອກໄປພີ່ນ້ອງເອີຍ. ພໍດີມາເບິ່ງນຳກັນຢູ່ນີ້ແຫຼະ. ນີ້ໃຫ້ມັນແຫ້ງກໍຈັ່ງປັດກວາດ. ຍັງໄຫຼຢູ່ແມ່ນບໍ່ນີ້? ຄືວ່າຕອນນັ້ນຄືປິດ ຄັນປິດຕອນນີ້ມັນຍັງຢຸດເດ້ນີ້. ກໍປັບໃຫ້ມັນໄຫຼຄ່ອຍ ພໍປິດມັນກໍຍັງໄຫຼ. ຄືແຄ່ນ້ຳມານຳທໍ່ຫັ້ນບໍ່? ແມ່ນ. ໂອ້ ໂອເຄ ໄປຊະເນາະ. ນີ້ປິດບໍ່ໄດ້ເລີຍອັນນີ້ເນາະ. ປິດບໍ່ໄດ້ເລີຍພີ່ນ້ອງເອີຍ. ກອກຕົວນີ້ກໍເສຍນະ ນີ້ແຫຼະເນາະ. ໄປ ສາຍດຽວ ເອີ້ນທາງນ້ອງສອນມາພີ້ກ່ອນກໍໄດ້ລະ. ສອນໄປຊິໄດ້ ໄດ້ບໍ່? ນີ້ເອົາກະຖາງນີ້ລະນີ້ ຕົງໄວ້ນີ້. ເປີດໄປໂລດ ເພິ່ນວ່າເຮົາປິດວາວຕົວນັ້ນແຫຼະ ຫຼືວ່າໃຫ້ມັນໄຫຼລົງທຳມະຊາດບໍ່? ແມ່ນ ໃຫ້ມັນໄຫຼແບບນີ້. ອໍ ໃຫ້ມັນໄຫຼແບບນີ້ດີກວ່າເນາະ. ແທ້ມັນຄືບໍ່ຕົງແທ້ ໃຫ້ມັນຕົງນະ. ເຊ ນ້ອງສອນລາວບໍ່ ໄປສາຍຍ່າງເລາະໄປເບິ່ງພຸ້ນກໍໄປ. ດຽວໃຫ້ທາງທີມງານເພິ່ນນີ້ກ່ອນພີ່ນ້ອງ ຍ່າງເລາະເບິ່ງວິວສວນກ່ອນ. ໂອ້ຍເນາະ ໂລ່ງຄັກດີນີ້. ໂອ້ ຢ່າໄປເຮັດໄດ໋. ເອົາ ບໍ່ 15,000 ອີ່ຫຼີບໍ່? ຫຼຸດໃຫ້ແດ່ 20,000 ໄດ້ບໍ່? ໄດ້ແລ້ວ. ໂອ້ຍ ແພງແທ້ອ້າຍຂາຍ. ປີນີ້ເອົາໄວ້ນີ້ ມາກິນນີ້. ຄືແພງແທ້ອ້າຍຂາຍ ຫຼຸດໃຫ້ແດ່ແຫຼະ. ແພງແລ້ວ ກ້ວຍມັນເດັດ. ເອົາ ຕໍ່ລາຄາກ້ວຍກັນເນາະ. ຕ່າງຄົນຕ່າງເປັນ ຊິມີເງິນມາແຕ່ໃສອີກຂ້ອຍນະ. ຫຼຸດໃຫ້ແດ່ລະ 20,000. 15,000 ກະຖືວ່າຖືກແລ້ວ ໂອ້ຍ ຄ່າຕົ້ນມັນແນ່. ເອີ ແມ່ນຫັ້ນແຫຼ້ວເນາະ ເປັນຈັ່ງໃດຊະ? ຫຼຸດ 25,000 ກໍໄດ້ຕິ. ບໍ່ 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 ຕັດແລ້ວ ຫຼຸດແນ່ກວ່າເນາະ 25,000 ກໍຫຼຸດແນ່ກວ່າ. ຕໍ່ລອງປີກັນລະບາດນີ້. ກ້ວຍໃຜ? ກ້ວຍເຮົານີ້ແຫຼະ. ກ້ວຍມັນ ຕັດໂລດ. ລາວບອກວ່າ 15,000. ເອີ ເຈົ້າຕໍ່ເທົ່າໃດ? ເຈົ້າຕໍ່ 25,000 ຂ້ອຍຫຼຸດ ລາວບໍ່ຂາຍ. ໂອ້ຍເນາະ ກ້ວຍຂີ້ຮ້າຍເນາະ. ເອີ ຂາຍຊະເນາະ. ເອີ ອ້າວ ຂີ້ຮ້າຍກໍມີຄ່າເນາະ ເຈືອງເນາະ. ໂດຍ ເມຍໂທມາ ນີ້ໄດ້ສາ. ຮັລໂຫຼ ທາງພຸ້ນໄດ້ສະເນາະ ມີຫົວປີຫຼາຍຢູ່ເດ້. ໃສ່ ໃສ່ ໂອ້ ເຄືອຕົວນັ້ນງາມແລ້ວ. ໃສ? ນີ້ ນີ້ ນີ້ເຊື່ອຕົວນີ້ບໍ່ ໄດ້ບໍ່? ເຊື່ອນ້ອຍນີ້ກໍໄດ້ຈ້ະ. ໂອ້ຍ ງາມເດ້. ຕົກແຕ່ງສວນພີ່ນ້ອງ ໃຫ້ມັນສະອາດສະອ້ານ. ໂອ້ ຄື ຕຶງແທ້ໂຕນີ້ເນາະ. ຄືນ້ອງກໍຍັງຢາກຊິໄປຂາຍຢູ່ຫວຽດອີກນາ ອ້າຍເອີຍ ຫຼຸດໃຫ້ແດ່ແຫຼະ. ລາຄາເທົ່າໃດນີ້? ຄືນີ້ບໍ່ຂາຍ. ຄືບໍ່ຂາຍຊະ? ບໍ່. ກໍຫຼຸດໃຫ້ແດ່ກວ່າ ຄືດຽວ. ບໍ່ຂາຍກະ ໂອ້ ມັນຊິຫັກ ມັນຊິຫັກ ເອົາໄວ້ກ່ອນ. 150,000 ພຸ້ນແຫຼະ. 150,000 ໂອ້ຍ. ເອົາ ຫຼຸດໃຫ້ 250,000 ເອົາ. ບໍ່ໄດ້ແລ້ວ ເບິ່ງ ມັນງາມ. ຊະນະ 300,000 ເອົາ ຫຼຸດໃຫ້. ຄືຫຼົບແລ້ວຂ້ອຍເນາະ. ໂອ້ຍ ຂ້ອຍກະຊິຂາຍຢູ່ຫວຽດນາ ອ້າຍເອີຍ. ເຂົາໃຫ້ແລ້ວ ອັນນັ້ນເຂົາໃຫ້ແລ້ວ 100,000 ຂ້ອຍບໍ່ຢາກເອົາ ໂຕບັດໃຫ້ 200,000 ບໍ່ແລ້ວ. ຂ້ອຍກະຊິຂາຍ ເອົາເວີຍ ບໍ່ບຸນ ນາ ຊິໄດ້ຫຍັງ ຢູ່ພີ້ກໍມີຢູ່ໄດ໋ນີ້. ມັນສອງສາມເຄືອນີ້ 10-20 ພັນ. ເອົາໄວ້ຊະ 250,000 ເອົາໄວ້ກິນແດ່ເນາະ. ມັນກໍຫຼຸບຂ້ອຍເລີຍ. ເອົາໄວ້ກ່ອນຊະ ໄວ້ກິນ. ເອົາໄປຕັດເລີຍຊະ. ໄດ້ຊະ ກໍໄດ້ ຢາກໃຫ້ ກໍວ່າ 250,000 ເອົາ ຕັດເລີຍ. ເຮີ້ຍ ເບິ່ງເງິນກ່ອນ ຢ່າເພິ່ງ. ໂອ້ຍ ຈ່າຍເງິນມັນ. ດຽວຂ້ອຍຈ່າຍ. ເອົາ ໂອເຄ ເອົາ. ລະວັງ ລະວັງ ເຮັດມັນເປັນແດ່ເນາະ. ໂອ້ ໄປ ໄດ້ກ້ວຍແລ້ວບາດນີ້. ຄືນນີ້ 1,500 ຄືນນີ້. ຫັ້ນ. ໄປ ຂ້ອຍໃຫ້ເຈົ້າ 15,000 ເລີຍ. ໄປ ພໍແລ້ວ 1,500 ແລ້ວ 1,500. ໄດ້ ໂຕຮັບຜິດຊອບເດ້ ໂຕຕັດນັ້ນ. ເອົາເລີຍບາດນີ້. ເທົ່າໃດຊະ? 1,500. ຂ້ອຍຫຼຸດໃຫ້ເຈົ້າ 2,500. ບໍ່ ບໍ່ 1,500. ໂອ້ຍ ເຂົາໃຫ້ລະ 3,000 ບໍ່ຢາກ. ອ້າຍບອກເຂົາແດ່. ບໍ່ໄດ້ ຂ້ອຍຂາຍຢູ່ຫວຽດ ຂ້ອຍກໍຍັງຫຼົບຢູ່ເດ້. ອ້າຍເອີຍ ເຈົ້າເຮັດແນວນີ້ຕາຍ ຂ້ອຍຂຶ້ນລາຄາຕະຫຼອດເລີຍ. ແນວໃດ ຕົກລົງຊິເອົາບໍ່? ກໍຫຼຸດໃຫ້ໜ້ອຍກວ່າ. ບໍ່ແລ້ວ 1,500. 1,500 ກໍຫຼຸບຂ້ອຍເລີຍ. ເອົາໄປ 2,000 ໄປ 1,100 ໄປ. ໂອເຄບໍ່? 2,500 ໄປ. ບໍ່ແລ້ວ 1,100 ກໍພໍແລ້ວ 1,100. ຫຼຸບແລ້ວຂ້ອຍ ອ້າຍເອີຍ ຂາຍກ້ວຍຢູ່ຫວຽດນີ້ບໍ່ໄດ້. ເຈົ້າກໍ ຂ້ອຍນ້ອງນີ້ ເຈົ້າກໍຊ່ອຍເຮົາແດ່ ເບິ່ງກ້ວຍໝົດ ມັນລົ້ມແລ້ວນີ້. ໂອ້ຍ ໄປ ໄປ ໄປ. ງາມຢູ່ເດ້. ຈະໄດ້ຊະ ໄປ 1,500. 2,500 ໄປ. ບໍ່ແລ້ວ 1,500 ບໍ່. ເບິ່ງມັນຫັກລະກ້ວຍນີ້. ໄປຫຼຸດແດ່. ອ້າວ 15,000 ໄປ. ບໍ່ແລ້ວ ບໍ່. ເອົາ ໄປ 1,500 ກໍ 1,500 ໄປ ໄປ ໄປ. ເອົາ ຂຶ້ນລົດໃຫຍ່ກ່ອນນີ້ເດີ ເດີ. ໃຊ້ລົດໃຫຍ່ຕົວ ນີ້ ນີ້ ຂຶ້ນຫຼັງລົດເດີ. ຂຶ້ນຫຼັງລົດເດີ ຖອຍເດີ. ລົດໂຕບໍ່ນີ້ນະ? ບໍ່ ຂ້ອຍຢືມລົດອ້າຍນີ້ ຂ້ອຍໄປສົ່ງກ້ວຍແປັບໜຶ່ງ. ກ້ວຍເຄືອດຽວໄປສົ່ງຫວຽດ. ໃສ່ລົດໂຕນີ້ບໍ່? ຢູ່ຫວຽດເດ້. ໃສ່ລົດໂຕບໍ່? ເຈົ້າແຫຼະ ຂ້ອຍໃຫ້ເຈົ້າໄປສົ່ງຢູ່ຫວຽດແປັບໜຶ່ງກ່ອນ. ໂດຍ. ໃຫ້ບ່າວຊຽງບໍ່ໄປສົ່ງ? ເອົ້າ ເຈົ້າລັກຫົວສີໄຄຂ້ອຍນີ້ ມີກ້ວຍຂ້ອຍກໍເອົາໝົດແລ້ວ. ເຈົ້າເອົາໝົດເລີຍ ຕາຍເອງຂ້ອຍ. ມາແມ່ ກ້ວຍລະ ມາແມ່. ສາມເຄືອ. ອ້າວ ມາ. ລາວຍັງບໍ່ຈ່າຍເງິນໃດ ຈ່າຍເງິນກ່ອນແຫຼະ. ບໍ່ ບໍ່ ດຽວຂ້ອຍຊິຈ່າຍໃຫ້ ຂ້ອຍຕໍ່ລາຄາມານີ້. ອ້າວ ແນວໃດບັດນີ້ ເຈົ້າຈ່າຍເງິນໃຫ້ຂ້ອຍກ່ອນ. ຈ່າຍໃຫ້ລາວກ່ອນແຫຼະ. ດຽວຂ້ອຍຈ່າຍໃຫ້. ອ້າວ ດຽວຂ້ອຍຈ່າຍໃຫ້ ຂ້ອຍຂາຍໃຫ້ລາວກ່ອນ. ເອົາ ມັນບໍ່ຖືກເດ້ເນາະ. ມັນບໍ່ຖືກແລ້ວ. ຈ່າຍທາງນັ້ນມາກ່ອນ. ຈ່າຍແລ້ວ. ຈ່າຍທາງນັ້ນກ່ອນ. ຂ້ອຍຈ່າຍແລ້ວ ດຽວຂ້ອຍຈ່າຍໃຫ້. ບໍ່ ບໍ່ ຄັນບໍ່ຢາກຈ່າຍຊິເອົາຄືນແລ້ວ. ບໍ່ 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 ດຽວຂ້ອຍຊິຈ່າຍ ຂ້ອຍຊື້ແລ້ວ. ມັນຂາຍຕໍ່ບໍ່ໄດ້ເນາະ. ຂ້ອຍຊື້ແລ້ວ ຂ້ອຍຊື້ແລ້ວ ດຽວ ບໍ່ໄດ້ແລ້ວ. ຊື້ແລ້ວ ເທົ່າໃດນີ້? ເອົາ ຊັ້ນຊິຂາຍເທົ່າໃດ? 15,000. ເຈົ້າຊື້ມາເທົ່າໃດ? 1,500 ລາວຊື້. ຫັ້ນ. ບໍ່ແມ່ນ ເທົ່າໃດ? 15,000 ລາວຊື້. ຂາຍຍັງກວ່ານີ້ນະ. ຊື້ບໍ່? ຊື້ ເຈົ້າຊື້ມານຳເພິ່ນເທົ່າໃດ? ຊື້ມານຳເພິ່ນ 250,000. ບໍ່ແມ່ນ. ເອົ້າ ຂ້ອຍຢາກຂາຍ 150,000 ເດ້ ເຈົ້າໄປໃຫ້ 200,000 ແນວໃດ? ລົບແລ້ວ. ຮະ ຂາຍໃຫ້ໃຜລົບ ໃຜອັນໄດ້ກຳໄລດຽວນີ້? ບໍ່ແລ້ວ ລາວຍັງບໍ່ຈ່າຍເງິນນີ້. ໃຜຊິຂາຍເນາະ? ເອົ້າ ເອົາບໍ່ຂາຍອີກແລ້ວ. ຂາຍຕໍ່ບໍ່ໄດ້ເນາະ. ເອີ ເມືອຄືນແຫຼະ ໄປຕໍ່ຢູ່ກຸຕົ້ນມັນຄືນແຫຼະ. ຢ່າເຮັດ ເອົາ ເຮັດແນວໃດຊະ? ເອົາມາເງິນນະ. ຂ້ອຍຍັງບໍ່ມີເງິນ. ອ້າວ ໂຕນີ້ ເຄືອໂຕນີ້ເຈົ້າຕັດແລ້ວ ເຈົ້າຮັບຜິດຊອບນີ້. ເປັນໃດ? ຍັງບໍ່ມີເງິນ ຈັກຍັງເຫຼືອເທົ່າໃດເດຢູ່ຖົງ. ເອີ ແລ້ວ ໃຊ້ໜີ້ກ່ອນເນາະ. ບໍ່ແລ້ວ ເວົ້າ ຮອບໜ້າກ່ອນ. ເຈົ້າບ້ານອື່ນບໍ່ຮູ້ຈັກກັນ ໂອ້ຍ. ຈັກມາແຕ່ທາງໃດ. ເອີ ເຮົາກໍໃຊ້ໜີ້ກ່ອນດີກວ່າ. ໂອ້ຍ ບໍ່ໄດ້ເດ້ ກ້ວຍຍາມນີ້ມັນແພງນະອ້າຍເອີຍ. ໃຊ້ໜີ້ກ່ອນນະອ້າຍເອີຍ. ໃຊ້ເງິນນັ້ນຈົກມາ. ເຮົາຍັງບໍ່ມີເງິນ ເບິ່ງນີ້. ເອົາແລ້ວ ໄປຊື້ ນີ້ ໄປຊື້ກ້ວຍແບບໃດບໍ່ມີເງິນບັດນີ້? ເອີ ແບບເຮົາຢືມກ່ອນ. ໂອ້ຍ ບໍ່ໄດ້ແລ້ວ. ເຮົາກໍໄປສົ່ງຄືນພຸ້ນ ອ້າຍກໍຖ້າຢູ່ລົດພຸ້ນນະ. ອ້າຍມີບໍ່ເງິນເຈົ້າ 2500 ບໍ່? ຂ້ອຍຊິຢືມ. ເອົ້າ ຍັງບໍ່ແລ້ວຢູ່ນີ້. ເອີຍ ອັນກັບກ້ວຍນີ້ເນາະ. ມີບໍ່ເງິນ 2500 ບໍ່? ພຸ້ນໄປເກັບຢູ່ຕະລາງຫັ້ນໄດ້ເງິນ 2500. ໂອ້ ຢ່າພາເດີ ໄປຊິເອົາເງິນກ່ອນ. ໄປກົດຢູ່ທະນາຄານນັ້ນບໍ່? ໃສ່ມາແລ້ວແມ່ນີ້. ເອົາ ນີ້ເດ້ນີ້. ມາ ຂ້ອຍຊື້ແຕ່ເຈົ້າກ່ອນ. ອ້າວ. ອ້າວ. ເອີ ບໍ່ແມ່ນເຄືອນີ້ນີ້. ໂອເຄ ເຄືອນັ້ນເທົ່າໃດ? 2500 ເນາະ. ເຄືອນີ້ 150,000 ແລ້ວເວົ້າ. 2500 ແຫຼະ. ເອີ ເອົາມາ ຂອບໃຈ. 3,000 ເລີຍ. ມາເດ້ ຊື້ໃຫ້ຂ້ອຍນີ້. ອ້າວ ຂາຍເທົ່າໃດບາດນີ້? ອັນນີ້ກໍ 4000. ສອງເຄືອ 4000. ບໍ່ໄດ້ ສອງເຄືອ 4000 ອັນນີ້ຕ່າງຫາກນີ້. ເອີ ອັນນີ້ກໍ 1000 ແລ້ວ. ມາເບິ່ງພໍ່ຄ້າຂາຍກ້ວຍ. ກິນກຳໄລ 1000 ບໍ່? ກຳໄລ 1000 ຊື້ເຮົານາ ອ້າຍເອີຍ ຊອຍເຮົາແດ່. ເອົາ ເອົາ. ຍັງອີກ 1500. ຂ້ອຍຊື້ນີ້ກໍ 1000 ແລ້ວ ຍັງອີກ. ມັນເບິດແລ້ວ ເງິນສະໄໝນີ້ 500 ນັ້ນ ມັນບໍ່ມີແລ້ວ ມັນບໍ່ມີແລ້ວ ອັນ 500 ນັ້ນ 2500 ນັ້ນ. ບໍ່ ຍັງອີກ 1500 ນີ້ກໍ 4000 ຂ້ອຍຊື້ກ້ວຍນີ້ກໍ 3000 ແລ້ວ. ຊ່ອຍເຮົາແດ່ອ້າຍເອີຍ. ເອົາເຄືອນີ້ບໍ່ເອົາ? ໂອ້ ບໍ່ເອົາກໍຫຼຸບແລ້ວ ຂ້ອຍຊື້ແລ້ວ. ບໍ່ເອົາກໍຫຼຸບນ້ອງເດ້. ບໍ່ ມັນບໍ່ງາມໃດອ້າຍເອີຍ ເຄືອນີ້ນະ. ກໍຊື້ຊ່ອຍເຮົາແດ່ນ້ອງອ້າຍ. ເອີຍ ໂອ້ ເຄືອນີ້ຂາຍ ໂອ້ຍ ຄືກັນ. ເຄືອນີ້ນະງາມເດ້. ຫ້ອຍໄວ້ນີ້ເບິດຄາວດຽວນີ້ນະ. ເອີ ເທົ່າໃດຊະ ເຈົ້າຊິຫຼຸດເອົາ? ອັນນີ້ນະຕື່ມຊະ ນີ້. ເອົາ ຕື່ມ ຕື່ມກໍຕື່ມເຈົ້າຊະ. ຂ້ອຍຫຼຸບ 1500 ເດ້ນີ້ໄດ້ອ້າຍເອີຍ. ກ້ວຍບໍ່ງາມເນາະ. ເບິ່ງແດ່ ມີແຕ່ຂີ້ກາກ. ເອົາ ໄປ ໄປ ເອີ ຕົກລົງກັນເນາະ. ໂອ້ຍ ຕົກລົງລະ. ເອົາ ຂອບໃຈຫຼາຍໆ ອ້າຍເດີ. ຕຳປີພ້ອມ. ໂດຍ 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 ຂອບໃຈອ້າຍຫຼາຍໆ ທີ່ຊື້. ເອົາແວ່ນຂ້ອຍມາແມ່. ເອົາ ເອີ ມີດເດີ. ປາອອກກ່ອນເດີ. ໄປ ຮູ້ສຶກວ່າຟ້າຝົນກໍຊິຄຶ້ມໆເນາະ. ໂດຍ ມັນຊິຕົກແລ້ວຊ່ວງແລງໆນີ້. ເອົາ ດຽວເອົາໃນກ່ອນ ຂ້າເຕະກ່ອນ ມັນອັນນີ້ ມາ ບາດນີ້ເນາະ ແຍກຍ້າຍກັນ. ອັນນີ້ຍັງບໍ່ທັນໄດ້ລ້າງເນາະ ເອົາມາ ນີ້ໄດ້ສາກ້ວຍ ໄດ້ບໍ່ເອົາບໍ່ ຕົວນີ້ ເສຍເລີຍ. ຢ່າແລ້ວ. ມານັ່ງນີ້ກ່ອນເດີລະ ເອົາເກົ້າອີ້ມາ ອັນນ້ຳມັນເຈົ້າບໍ່ນັ້ນນະ ບໍ່ເອົາ ເບິດແລ້ວບໍ່? ເອີ ເອົາຂຶ້ນໝ່ອງນີ້ເດີ ເອົາເດີ ຂາດ ກ້ວຍແລ້ວລົງ ກ້ວຍບໍ່ ຄືລົ້ມບໍ່ ບໍ່ລອດດອກມື້ນີ້ ບໍ່ລອດ ເພິ່ນຕົກແລ້ວຊ່ວງແລງ ຄືມື້ນັ້ນ. ອ່ະ ຊະເນາະ ດຽວແຕ່ເລັກໆນ້ອຍໆ ວຽກງານນີ້ກະດຽວຊິຄ່ອຍພາກັນເຮັດເອົາບັດນີ້ພີ່ນ້ອງເນາະ ເກັບກວາດເອົາ ເລື່ອງໄຟນີ້ແຫຼະເນາະ ເລື່ອງໄຟນີ້ກະຊິສຳຄັນ ນ້ຳປະປານີ້ກະໂອເຄຢູ່ ແຕ່ວ່າກັອກແຕກ ຊື້ມາສະຫຼັບໝູນວຽນ ເພື່ອປ່ຽນນີ້ກະອັນນັ້ນເຕີບຢູ່ພີ່ນ້ອງເນາະ ແຕ່ວ່າໂຕນີ້ເຮົາເຮັດໄດ້ຢູ່ ເຮົາຊິຊື້ມາແລ້ວເຮົາເຮັດເອົາເອງ ເຮົາບໍ່ຕ້ອງຈ້າງ ແຕ່ເລື່ອງໄຟນີ້ກະຕ້ອງໃຊ້ເວລາແດ່ຈັກໜ້ອຍ ໂຕນີ້ຄ່ອຍໆປັບເອົາໂຕນີ້ຈັກໜ້ອຍເນາະ. ທາງນ້ອງສອນນີ້ ມື້ແລງນີ້ຄືວ່າມີວຽກບໍ່? ໂດຍ ເຮົາສອງຄົນມີແຕ່ວຽກມັນ. ເຮົາໄປນຳກັນບໍ່? ໂດຍ. ງານດອງຊັ້ນບໍ່? ໂດຍ. ເປັນເຂີຍຊັ້ນບໍ່ລະ? ບໍ່ ແບບໄປຊ່ອຍເຂົາເຈົ້າເຮັດບັດເຊີນ. ເຂົາເຮັດບັດເຊີນເດ້ ບັດ ແບບຊ່ວງນີ້ເຮົາໄປຊ່ອຍງານເຂົາ ບາງເທື່ອເຮົາໄປອີກ ແບບເອົາເມຍເອົາຜົວເດ້ ເທື່ອເຂົາເຈົ້າມາຊ່ອຍເດ້ເນາະ. ເຂົາກໍ ເຮົາບອກເຂົາມາຊ່ອຍເຮົາອີກ ຄັນເຮົາບໍ່ໄດ້ໄປຊ່ອຍເຂົາ ບັດຮອບໜ້າເຂົາບໍ່ໄດ້ມາຊ່ອຍຄືກັນ ເຂົາບໍ່ກ້າເດ້. ແບບຂະໜາດເຮົາໄປບອກມັນຢູ່ເຮືອນຍັງບໍ່ໄດ້ໄປ ແຮງກະແຕກແລ້ວເຮືອນມັນ ຂ້ອຍບໍ່ກ້າໄປຄືກັນ ໝູ່ກໍຢ້ານແນວນັ້ນ. ແມ່ນແຫຼະເນາະ. ເອົາ ສາພີ່ນ້ອງເນາະ ກະວຽກງານນີ້ ໂຕນີ້ກະສຳຄັນເດ້ເນາະ ຕ່າງຄົນຕ່າງຊ່ອຍກັນ. ໂດຍ ໄປມື້ແລງເລີຍຊັ້ນບໍ່? ໂດຍ. ຢູ່ບ້ານໃດນະ? ບ້ານເຮົາເອງ. ເອົາ ຢູ່ບ້ານນີ້ເລີຍບໍ່? ໂດຍ. ເອົາ ກໍວຽກທາງນັ້ນກ່ອນ ພໍດີແລ້ວທາງນີ້ກະ ໂອ້ຍ ໄປແນ່ບັດນີ້ພີ່ນ້ອງ ຍົກຍ້າຍເສົາຫັ້ນນະ ໄປກະໄດ້ ມີແຮງກະໄດ້ ທາງນ້ອງເພິ່ນກໍມາຊ່ອຍ. ເອົາ ສະເນາະ ທາງອ້າຍກະຢູ່ໃດພີ່ນ້ອງເອີຍ ກະນ້ຳໃຈຈາກອ້າຍເດີນີ້ເດີ ເພາະວ່າຕ່າງຄົນກໍຕ່າງວຽກຕ່າງງານເນາະ ຕ່າງຊ່ອຍກັນຫັ້ນແຫຼະພີ່ນ້ອງ. ອ່ະ ອັນນີ້ອ້າຍເອົາໃຫ້ເດີນີ້ເດີ. ບໍ່ເປັນຫຍັງ. ບໍ່ ເອົາໂລດເອົາ. ບໍ່ ບໍ່ເອົາ ຕັ້ງໃຈມາຊ່ອຍ. ບໍ່ ເອົາ. ເຮົາບໍ່ເອົາແຫຼະ. ເອົາທາງນີ້ ເອົາທາງນີ້ ບໍ່ເອົາບໍ່ໄດ້ໃດ໋. ບໍ່ເປັນຫຍັງ ນ້ອງຊອນຢາກເອົາກໍເອົາ. ບໍ່ ອີ່ຫຼີ ເຮົາຕັ້ງໃຈຢາກຊ່ອຍ. ເອົາແລ້ວເນາະ ຊ່ອຍວຽກຊ່ອຍງານພີ່ນ້ອງເນາະ. ດຽວປ້າດຸງວ່າ ໂອ້ຍ ບໍ່ຊຽງຄືບໍ່ໃຫ້ນ້ອງເພິ່ນແດ່. ບໍ່ແລ້ວ. ດຽວບໍ່ແຮງແລ້ວອ້າຍນີ້ພີ່ນ້ອງເນາະ. ເອົາໂລດ ເອົາໄວ້ຊື້ນົມຊື້ຫຍັງໃຫ້ທາງພໍ່ຫຼັກຫັ້ນແລ້ວ. ໃຫ້ນ້ອງຊອນເອົາກໍໄດ້. ໂອ້ຍເນາະ ເອົານ້ອງຊອນເອົາລະ. ຢ່າແລ້ວຂ້ອຍ ນີ້ໜຸ່ມໂສດນີ້ ຢ່າແລ້ວ. ຮະ? ຢ່າແລ້ວ. ຕັ້ງໃຈຢາກຊ່ອຍ. ແມ່ນແລ້ວ ເຮົາກໍຢາກຊ່ອຍອ້າຍນັ້ນ. ເອົາ ເຕີມນ້ຳໝອກນ້ຳມັນ. ຢ່າແລ້ວ. ບໍ່ ອ້າຍວ່າຊິໃຫ້ຄົນລະ 500,000. ຢ່າແລ້ວ. ເອົາຈັ່ງໃດກໍໄດ້ ຖ້າວ່າບໍ່ຮັບນຳອ້າຍນີ້ ເອົາ ແຕ່ວ່າຂໍໃຫ້ເອົາ. ບໍ່ ຢ່າແລ້ວ. ຮະ? ຢ່າແລ້ວ ບໍ່ເອົາກໍໄດ້. ຢ່າແລ້ວ. ຕັ້ງໃຈຢາກຊ່ອຍ. ເອົາ ເປັນຈັ່ງໃດຈະຄືຢາກຊ່ອຍອ້າຍ? ເອົາ ຖາມທາງເຈືອງກ່ອນກໍໄດ້. ຖາມ ເອົາ ເປັນຈັ່ງໃດຄືຢາກມາຊ່ອຍອ້າຍ? ເອົາຕັ້ງແຕ່ມື້ແລກເລີຍ. ເອົາ ຈັ່ງວ່າອັນນີ້ ກະເຫັນອ້າຍເປັນຄົນດີ ແລ້ວກະເຄີຍຊ່ອຍນ້ອງ ຄິດແບບນັ້ນແຫຼະ. ກໍເລີຍມາຊ່ອຍ ແລ້ວກໍບໍ່ໄດ້ຫວັງຜົນຫຍັງເນາະ. ທາງເຈົ້າໄດ້ຊະ? ຂ້ອຍກໍຄືກັນນະ ເຫັນອ້າຍມາຊ່ອຍກໍດີໃຈແລ້ວ ຊ່ອຍຂ້ອຍແຕ່ກີ້ ກໍລວມສົມທົບ ຕອນທີ່ຂ້ອຍຍັງບໍ່ມີລົດບໍ່ມີເຮືອນ ກໍລວມສົມທົບ ຈົນຂ້ອຍໄດ້ມາວັນນີ້ ຂ້ອຍກໍດີໃຈແລ້ວ. ເພາະວ່າກະຖ້າເຮົາໄລ່ໄປທາງນັ້ນກະຊ່ອຍທາງນ້ອງເພິ່ນ ຄືເຮົາຕິດຕາມເບິ່ງນຳກັນນັ້ນແຫຼະພີ່ນ້ອງເນາະ. ສອນ ອັນທາງປ້າຍລົດນີ້ປະມານ ດຽວນັ້ນເມືອໜ້າຊິໂທຫາເຊັກເບິ່ງເດີ ປ້າຍມາຍິງ. ໂດຍ. ເພາະເອກະສານກໍມາຄົບແລ້ວ ລົດນ້ອງສອນ ອ້າຍເນາະ ພີ່ນ້ອງເອີຍ. ເອົາ ຈັ່ງນັ້ນກະຄົນລະ 200,000 ກໍໄດ້ ເອົາລະ. 200,000 ກໍບໍ່ເອົາ. ຢ່າລະ. 100,000 ກໍບໍ່ເອົາ. ຢ່າລະ. ຕັ້ງໃຈຢາກຊ່ອຍ. ເອົາ ຄັນວ່າບໍ່ເອົາເດີ ເອົາຈັ່ງຊີ້ເດີ ບັດນີ້ເດີ ຄັນວ່າບໍ່ໄປ ຄັນວ່າບໍ່ນີ້ນີ້ ຄຽດໃຫ້ໄດ໋ເດີ. ອັນນີ້ຕ້ອງໄປນຳອ້າຍເດີ ເດີ ໂດຍ ໄປນຳກັນສາມຄົນເຮົານີ້ເດີ. ໂດຍ. ເອົາ ຊະພີ່ນ້ອງ ທາງນ້ອງໆເພິ່ນບໍ່ເອົາ ກໍມີແຕ່ວ່າ ມື້ອື່ນນີ້ວ່າງຢູ່ບໍ່? ຊ່ວງປະມານ 5 ໂມງເຖິງ 3 ໂມງແລງກໍໄດ້. ບໍ່ວ່າງ. ບໍ່ວ່າງໝົດແລ້ວລະ ປະມານສາມມື້. ມື້ອື່ນ ມື້ຮື ມື້ຮືກໍຍັງອີກ. ມື້ຮືກໍບໍ່ວ່າງເນາະ. ປະມານວິດແຕ່ສາມມື້ຫັ້ນ ທັງໄປສົ່ງເຂົາຢູ່ພຸ້ນນະ. ສົ່ງນາ ເຂົາເອົາແຮງຈົນສຸດເລີຍໄດ໋ ປະມານວ່າເອົາແຮງແຕ່ມື້ດຽວ ຈົນປາຍແບບປະເຂົາເຈົ້າຫັ້ນ ຈັ່ງໃດເຂົາ ຖາມທີ່ວ່າຊິພາໄປລ້ຽງກັບເຂົ້າຫັ້ນນະ ພາໄປລ້ຽງກັບເຂົ້າຢູ່ໃນຮ້ານ. ໂອ້ຍ ບໍ່ເປັນຫຍັງດອກ ຢ່າແຫຼະ. ບໍ່ເປັນຫຍັງ. ກິນແລ້ວ ກິນຢູ່ນີ້ກໍອີ່ມ. ດີໃຈແລ້ວ ໄດ້ໄປວານນີ້ກໍດີໃຈ. ບໍ່ເອົາດອກບໍ່ນີ້ນະ? ບໍ່. ຕາຍ ເກງໃຈແທ້ນີ້ນ້ອງເນາະ. ເອົາ ຊະເນາະ ມີແຕ່ວ່າຮັກແພງກັນ ມີຫຍັງດຽວອ້າຍຊິໂທຫາ ແລ້ວມາກິນເຂົ້າຢູ່ນີ້ເດີ. ໂດຍ ເພາະມັນກະເປັນຢູ່ນີ້. ໂດຍ. ນັ້ນແຫຼະຊະພີ່ນ້ອງ ຂອບອົກຂອບໃຈຫຼາຍໆ. ໄດ້ເອົາບໍ່ລະ? ມັນໄດ້ແລ້ວ. ຮະ? ໄດ້ແລ້ວ ຍັງຢູ່ ຢ່າລະ. ໂອ້ຍເນາະ ເອົາ ຊະເນາະ ມີແຕ່ວ່າສ່ຳນີ້ແຫຼະເນາະ. ໂດຍ. ໂດຍ. ດຽວວຽກຕໍ່ໄປກໍມີແຕ່ອ້າຍຊິຈັດແຈງເອງດອກບາດນີ້ເດີ. ໂດຍ. ໄດ້ຊະພີ່ນ້ອງ ມີແຕ່ວ່າດຽວອັນນັ້ນກ່ອນ ດຽວຊິມີຫຍັງຕອບແທນທາງນ້ອງໆເພິ່ນນຳຫຼັງອີກເທື່ອໜຶ່ງຊະພີ່ນ້ອງ. ມອບເປັນເງິນບໍ່ເອົາ ກໍເລີຍຊິຫາແນວທີ່ຈຳເປັນເນາະ ໃນຄອບຄົວຂອງທາງນ້ອງໆເພິ່ນນີ້ ຈຶ່ງຊິຊື້ມາຕອບແທນເພິ່ນນຳກັນອີກເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ກະຊິໄດ້ລ່ຳລາກ່ອນແຫຼະສະບາດນີ້ເນາະ. ໂດຍ. ວ່າທາງນ້ອງເພິ່ນກະຊິຢ້ານວ່າຈັກໜ້ອຍກະຊິມືກະກຽມ. ໂດຍ. ທາງໝູ່ຊຽງກະຊິວົນວຽນຢູ່ແຖວນີ້ແຫຼະພີ່ນ້ອງເອີຍ ເພາະມັນກະແລ້ວເດ້. ເອົາ ຂອບອົກຂອບໃຈຫຼາຍໆເດີຫຼ້າເດີ. ໂດຍ ສະບາຍດີເດີ. ເນາະ ຂອບໃຈທາງພີ່ນ້ອງ FC ເຮົາ. ໂດຍ. ຫຼາຍໆພີ່ນ້ອງເດີເນາະ ທີ່ຕິດຕາມຜົນງານ ແລ້ວກະໃຫ້ກຳລັງໃຈທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ກະທາງນ້ອງໆເພິ່ນນີ້ຕັ້ງມາຊ່ອຍພີ່ນ້ອງເອີຍ ບໍ່ໄດ້ຫວັງບຸນຄຸນຕອບແທນຫຍັງເນາະ. ແຕ່ວ່າຖ້າພີ່ນ້ອງວ່າເປັນຫຍັງຄືບໍ່ເອົາເງິນໃຫ້ທາງນ້ອງໆເພິ່ນແດ່ ຄືເຫັນນຳກັນນັ້ນແຫຼະພີ່ນ້ອງ ນ້ອງໆເພິ່ນບໍ່ເອົາ. ໂດຍ. ນ້ອງບໍ່ເອົາ. ອັນນີ້ເຮົາກໍຖາມນຳກັນຢູ່ ພີ່ນ້ອງປ້າລຸງມາຖາມບໍ່ຊຽງກໍບໍ່ໄດ້ເດ້ພີ່ນ້ອງ. ອັນນີ້ເຮົາເປີດກ້ອງມານຳກັນແລ້ວເນາະ. ໂດຍ. ໄປຊະເນາະ ລາກ່ອນເຮົາເນາະ. ໂດຍ. ໂດຍ. ສະບາຍດີເດີ ເນາະ ພົບເຈີກັນອີກເນາະພີ່ນ້ອງ ຕິດຕາມເບິ່ງນຳກັນອີກ ຍັງບໍ່ທັນແລ້ວ ວ່າທາງນ້ອງໆເພິ່ນນີ້ຊິໄດ້ໄປຊ່ອຍວຽກຊ່ອຍງານ ງານດອງ. ໂດຍ. ໄປເນາະ ງ່າຍກໍຊິໄປລ້າງຂັດຫ້ອງນ້ຳ. ໂດຍ. ເກັບເງິນ ບໍ່ ຈູແຕ່ໃຫ້ນໂຣມຕະເບີນະ. ບໍ່ ເອົາເມືອເລີຍກໍໄດ້ເນາະ. ສ່ວນເດ້ ສ່ວນນີ້ໜ້າຈະໄດ້ໃຊ້ງານຢູ່ສ່ວນ. ໂດຍ ສ່ວນເຈົ້າບໍ່? ໂດຍ ສ່ວນຂ້ອຍກວກຂ້ອຍເລີຍຢູ່ຫັ້ນ. ອ້າຍຢາກໄດ້ຢູ່. ໂດຍ. ແລ້ວເຈົ້າເມືອເລີຍກໍໄດ້ ດຽວອ້າຍຊື້ເອົາໃໝ່ກໍໄດ້. ບໍ່ ແມ່ນຢູ່ຫັ້ນກໍໄດ້ ເຈົ້າຍັງມີວຽກ. ເຈົ້າຍັງບໍ່ໄດ້ໃຊ້ບໍ່? ໂດຍ ບໍ່ໄດ້ໃຊ້ວຽກຫຍັງຊ່ວງນີ້. ເອົາໄວ້ນີ້ກ່ອນກໍໄດ້. ໂດຍ ໂດຍ ໂດຍ. ອັນນັ້ນເອົາໄມ້ມາໃຫ້ອ້າຍແດ່. ໂອ້ ລືມເລີຍ. ອັນສາຍຢາງນີ້ເອົາໄວ້ນີ້ກ່ອນເດີ ເຈີເດີ. ດຽວອ້າຍຍັງຊິລ້າງໃຫ້ມັນດີຢູ່. ໂດຍ ໂດຍ ເອົາໄປເນາະ ສະບາຍດີເດີ. ສະບາຍດີ. ໄປ ໄປ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ທາງນ້ອງໆເພິ່ນນີ້ຕັ້ງມາຊົດຊ່ອຍເນາະ ກໍຄືເຫັນຄວາມງາມຄວາມດີຫັ້ນແຫຼະພີ່ນ້ອງເນາະ ເພາະວ່າເຮົາກໍຊ່ອຍທາງນ້ອງໆເພິ່ນຫຼາຍແຫຼະ ທາງນ້ອງເພິ່ນກໍບໍ່ໄດ້ຄິດຫຍັງ. ມື້ນີ້ກໍເອົາເງິນໃຫ້ກໍບໍ່ເອົາພີ່ນ້ອງເອີຍເນາະ ມີແຕ່ວ່າທາງບໍ່ຊຽງຈະຊື້ບາງສິ່ງບາງຢ່າງ ເອົາມາໄວ້ໃນເຮືອນທາງນ້ອງໆເພິ່ນພີ່ນ້ອງເນາະ ສິ່ງທີ່ຈຳເປັນກ່ຽວກັບຮ່າງກາຍເນາະ. ເອົາລະພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ແຕ່ວ່າຊ່ວງນີ້ມື້ສອງມື້ນີ້ທາງນ້ອງເພິ່ນຍັງບໍ່ວ່າງພີ່ນ້ອງເອີຍ ວ່າຊິຊວນທາງນ້ອງໆເພິ່ນໄປລ້ຽງກັບເຂົ້າຢູ່ໃນຮ້ານ ກະນ້ອງເພິ່ນວ່າເພິ່ນບໍ່ໄປພີ່ນ້ອງ ກໍບໍ່ວ່າງແດ່. ກະເບິ່ງກ່ອນວັນເວລາໂອກາດດີໆກ່ອນ ດຽວຈັ່ງຊວນນ້ອງເພິ່ນໄປເນາະພີ່ນ້ອງເນາະ. ໄປ ແລ້ວບັດນີ້ພີ່ນ້ອງເນາະ ກໍຊິໄດ້ຂໍຈົບຄລິບລ່ຳລາໄປກ່ອນເດີພີ່ນ້ອງເດີເນາະ. ດຽວຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ ວ່າຊິມີຫຍັງແດ່ພີ່ນ້ອງເອີຍ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.